ມີໃຜເຄີຍໄດ້ຊິມແລ້ວບໍ່ ພິຊຊາໜ້າກະເພົາ ລົດຊາດຈັດຈ້ານ ກິ່ນຫອມແຊບ ເປັນເອກະລັກດີ. ຖືໄດ້ວ່າເປັນອີກໜຶ່ງເມນູທີ່ທາງຮ້ານລັງສັນມາໄດ້ຢ່າງລົງຕົວ. ແລະມື້ນີ້ຄູ່ຮັກນັກແລງຕອນຈະພາທຸກຄົນມາທີ່ຮ້ານສວນ. ຖ້າຖາມວ່າຮ້ານນີ້ມີຫຍັງດີ ກໍຕ້ອງນີ້ເລີຍ ບັນຍາກາດດີ ອາຫານແຊບ ແລະເຈົ້າຂອງຮ້ານທີ່ອັດທະຍາໄສໂຄດດີ. ອາຫານທີ່ຂຶ້ນຊື່ກໍຄືພິຊຊາທີ່ອົບດ້ວຍເຕົາຟືນ ແປ້ງບາງນຸ້ມ ມີຫຼາຍໜ້າຫຼາຍໄສ້ໃຫ້ເລືອກ ລາຄາເລີ່ມຕົ້ນພຽງແຕ່ແສນປາຍເທົ່ານັ້ນ. ແອດກັບເຈເລືອກມາເປັນໜ້າກຸ້ງສະແກມປີ້ ແລະກະເພົາໝູສັບ. ລະຮ້ານເພິ່ນນະກໍບໍ່ໄດ້ມີດີແຄ່ພິຊຊາເດີ້ ອາຫານສວຍຢູ່ນີ້ກໍແຊບຄືກັນ. ຢ່າງເຊັ່ນຖ້ວຍນີ້ຈະເປັນເຂົ້າຊອຍ ເປັນເຂົ້າຊອຍສູດຊຽງໃໝ່ແທ້ໆ ລົດຊາດແຊບເຂັ້ມຂຸ້ນ ມີທັງເຂົ້າຊອຍງົວຕຸນ ດູກຂ້າງໝູ ຂາໄກ່ ແລະຄອມໂບ ຫຼືຈະເປັນກະເພາະປາແຊບໆ ເຂົ້າຜັດປູ ແລະສະປາເກັດຕີຍົວໆແບບນີ້ ທາງຮ້ານກໍມີໃຫ້ຄົບ. ຕອນແລກວ່າຈະມາກິນອາຫານທ່ຽງແບບເບົາໆ ແຕ່ວ່າເຫັນເມນູໃດກໍເປັນຕາແຊບໄປໝົດ ສຸດທ້າຍສັ່ງມາຈົນເຕັມໂຕະເລີຍ ອີ່ພໍ່ອີ່ແມ່ເອີຍ. ພາກັນໄປລອງຊິມເບິ່ງເດີ້ ຮ້ານນີ້ແຊບແທ້ແຊບຈິງ. ຮ້ານເພິ່ນຈະເປີດວັນອັງຄານຈົນເຖິງວັນອາທິດ ປິດວັນຈັນ. ເປີດສອງຊ່ວງເດີ້ ຊ່ວງເຊົ້ານີ້ 11 ໂມງຫາບ່າຍ 2 ໂມງ ແລະຊ່ວງແລງແມ່ນເລີ່ມຕັ້ງແຕ່ 5 ໂມງຈົນຮອດ 9 ໂມງແລງ. ຮ້ານແມ່ນຕັ້ງຢູ່ບໍລິເວນທາງໂຄ້ງທີ່ຂີ່ມາຈາກດ້ານຫຼັງຕະຫຼາດສວນມອນ. ໄປບໍ່ຮອດ ຈອດບໍ່ເຖິງ ຫຼືຕ້ອງການຈອງໂຕະ ເບີໂທ ແລະໂລເຄຊັນຢູ່ກ້ອງຄອມເມັນ.